ສະບາຍດີທຸກຄົນ. ມີຫຼາຍທ່ານຖາມກັນເຂົ້າມາເນາະ ວ່າເຮົາລ້ຽງແບ້ຢູ່ໃນສວນຢາງພາລາໄດ້ບໍ່ວ່າຊັ້ນ. ກະຊິປະມານນີ້ເນາະພີ່ນ້ອງເນາະ, ແຕ່ວ່າມັນຕ້ອງເປັນຢາງທີ່ວ່າໃຫຍ່ໜ້ອຍໜຶ່ງເນາະ. ຕົ້ນນີ້ປະມານສ່ຳແຂນນີ້ແຫຼະເນາະ, ປູກໄດ້ປີໜຶ່ງປີປາຍເນາະ. ຄັກແທ້ລະແມ່ນ 2 ປີຂຶ້ນເນາະພີ່ນ້ອງ, 2 ປີຂຶ້ນລະແມ່ນປ່ອຍໄດ້ແບບສະບາຍເລີຍ. ອັນນີ້ປີປາຍປະມານ 2-3 ເດືອນນີ້ແຫຼະ, ກະຍັງມີຕົ້ນນ້ອຍ ຕົ້ນນ້ອຍຢູ່ເນາະ. ມາເອົາ ໂດຍສະເພາະຕົ້ນສ່ຳນີ້, ຕົ້ນສ່ຳນີ້ນີ້ບໍ່ຢາກປານໃດເນາະ, ເພາະວ່າຄັນຖ້າຫາກວ່າປ່ອຍແຊ່ດົນ ຫຼືວ່າເອົາຂັງໄວ້ດົນນີ້ອາດຈະຊົນນະ. ແບ້ມັນມັກຊົນຢູ່ແລ້ວ, ມັນຈະຊົນ ເອົາເຂົ້າຊົນແລ້ວມັນຈະຂູດໜັງມັນເນາະ, ໜັງມັນລະມັນຈະຕາຍ. ສະນັ້ນຄັນຖ້າຫາກໃຫຍ່ສ່ຳນີ້ຂຶ້ນໄປນີ້ສະບາຍເລີຍ, ມັນບໍ່ເຕາະເລີຍເນາະ, ບໍ່ເຮັດຫຍັງ. ຖ້າຫາກວ່າມີຫຍ້າຫຼາຍ, ນອກຈາກວ່າບໍ່ມີຫຍ້າໃຫ້ມັນກິນ, ມັນກໍຈະຊົນຫຼິ້ນຫັ້ນລະ. ຖາມວ່າແບ້ກິນໃບຢາງພາລາບໍ່? ກໍມີບາງໂຕເນາະ, ບາງໂຕນີ້ກິນພີ່ນ້ອງ, ກິນແຕ່ກໍບໍ່ກິນຫຼາຍ, ອາດຈະກັດເອົາໃບເລັກໆນ້ອຍໆ ໃບໜຶ່ງສອງໃບ ແລ້ວກະສ່ຳນັ້ນລະ. ກະໄລ່ວ່າບໍ່ກິນຫັ້ນລະ ຄັນຖ້າຫາກວ່າມີທາງເລືອກເນາະ. ຄວາມໝາຍກໍຄືວ່າຖ້າຫາກມີຫຍ້າຫຼາຍ, ຄັນຫຍ້າບໍ່ມີ ອາດຈະກິນເນາະ. ອັນນີ້ຖືວ່າເປັນເຄື່ອງຕັດຫຍ້າທີ່ດີເລີຍພີ່ນ້ອງ, ບໍ່ຈຳເປັນຕ້ອງໄດ້ຕັດ, ເອົາແບ້ປ່ອຍໃສ່ແບບນີ້ແລ້ວກະໃຫ້ມັນຈັດການວັດຊະພືດ ຫຍ້າເກືອບທຸກຊະນິດເນາະທີ່ມັນກິນ. ແຕ່ຢູ່ໃນສວນຢາງໂຕນີ້ນີ້ ຖືວ່າເປັນຫຍ້າສ່ວນຫຼາຍ ອັນດອກແບບນີ້ເນາະ, ດອກສີຂາວໆນີ້ມັນກໍກິນຄືກັນ. ອັນຫຍ້າອັນບໍ່ກິນແທ້ໆແມ່ນຕົ້ນຄິວນີ້. ບໍ່ແນ່ໃຈວ່າຢູ່ຫຼາຍບ່ອນເພິ່ນຊິເອີ້ນວ່າຈັ່ງໃດ, ພາສາໄທນີ້ອາດຈະເອີ້ນວ່າຕົ້ນສາບເສືອເນາະ, ແຕ່ວ່າພາສາທ້ອງຖິ່ນຢູ່ໃນປະເທດລາວນີ້ກໍຫຼາຍບ່ອນຫຼາຍຖິ່ນກໍເອີ້ນຕ່າງກັນ. ກາຍນັ້ນຖືວ່າຢາກວ່າກິນໝົດທຸກຊະນິດເລີຍ. ດີແທ້ຕົ້ນຢາງຍັງນ້ອຍແບບນີ້ນີ້ ເຮົາບໍ່ປ່ອຍໄວ້ດົນ. ຄວາມໝາຍກໍຄືວ່າປ່ອຍປະມານ 2-3 ຊົ່ວໂມງໃຫ້ມັນກິນອີ່ມແລ້ວກໍນັ້ນເນາະ, ຕ້ອງໄດ້ເຝົ້າ ຕ້ອງໄດ້ເບິ່ງ ເພາະວ່າມັນຍັງມີຕົ້ນນ້ອຍຫຼາຍ. ຄັນຖ້າຫາກວ່າໃຫຍ່ສ່ຳກັນໝົດ ສ່ຳແຂນຂຶ້ນໄປ, ຄວາມໝາຍກໍຄືວ່າຄັນຖ້າຫາກວ່າຕົ້ນຢາງພາລາໄດ້ 2 ປີຂຶ້ນໄປ ຫຼືວ່າ 3 ປີຂຶ້ນໄປແລ້ວແມ່ນຫາຍຫ່ວງເນາະ. ຫຼືວ່າທ່ານຈະເອົາຕາໜ່າງລ້ອມອ້ອມປະໄວ້ ແລ້ວກະເອົາແບ້ປ່ອຍຂັງຢູ່ໃນຫັ້ນແຮງດີ. ຖືວ່າແບ້ເຮັດໝົດທຸກຢ່າງເລີຍ, ຫຍ້າບໍ່ຈຳເປັນຕ້ອງໄດ້ຖາງ ຕ້ອງໄດ້ຕັດ. ຄືໂຕນັ້ນຊິຕົ້ນນ້ອຍໆເນາະ, ມັນກໍບໍ່ເຫັນເຕາະເລີຍ, ບ່ອນໂຕສີຂາວໆຢືນພຽງແອວໜຶ່ງ ມັນກໍບໍ່ເຫັນຫຍັງ ບໍ່ເຮັດຫຍັງເນາະ. ຖືວ່າບໍ່ເຕາະເລີຍ, ກັດກໍບໍ່ກັດ. ປ່ອຍໄດ້ສຳບາຍ. ລ້ຽງແບ້ໃສ່ສວນຢາງ ຖືວ່າໄດ້ເດີພີ່ນ້ອງເດີ, ຖ້າຫາກວ່າຕົ້ນຢາງໃຫຍ່ສ່ຳແຂນ ເກາະກົກມັນເນາະ, ໂດຍສະເພາະກົກມັນເຂດນີ້ເນາະ ສ່ຳແຂນຂຶ້ນໄປ. ອັນນີ້ກໍເກືອບວ່າບໍ່ສ່ຳແຂນເນາະ, ສ່ຳແຂນນ້ອຍ ແຂນເຮົາຢາກນ້ອຍ. ສ່ຳນີ້ນີ້ບໍ່ເຮັດຫຍັງລະ, ແບ້ຖືວ່າບໍ່ເຮັດຫຍັງ, ໄດ້ແບບສຳບາຍເລີຍ. ໄດ້ກຳໄລທັງຂຶ້ນທັງລ່ອງພີ່ນ້ອງ, ປະຢັດນ້ຳມັນ ປະຢັດເວລາໃນການຕັດຫຍ້າ, ເພາະວ່າສວນຢາງພາລາແບບນີ້ ໂດຍສະເພາະຊ່ວງລະດູຝົນນີ້ ຕ້ອງໄດ້ຕັດຢ່າງໜ້ອຍກໍສອງສາມເທື່ອຕໍ່ປີເນາະ. ນີ້ແມ່ນີ້ ສອງສາມເທື່ອເຮົາຕັດຕໍ່ປີ. ສະນັ້ນເອົາແບ້ໃສ່ແບບນີ້ບໍ່ຈຳເປັນຕ້ອງໄດ້ຕັດເລີຍ. ອັນນັ້ນຄືຂໍ້ດີອັນທີໜຶ່ງ, ປະຢັດເວລາ ປະຢັດເງິນ. ອັນຂໍ້ດີອັນທີສອງກໍຄືວ່າແບ້ຂີ້ໃສ່ ຍ່ຽວໃສ່ ເພີ່ມປຸຍໄປໃນຕົວເນາະ ໃຫ້ຢາງພາລາໃຫຍ່ໄວ. ຄັນສັດເລາະແລ້ວ ຕົ້ນໄມ້ທີ່ວ່າສັດທີ່ບໍ່ກິນຫັ້ນນະ ມັນຈະໃຫຍ່ໄວສຸດເລີຍພີ່ນ້ອງ. ແມ່ນີ້ຢູ່ນຳຕົ້ນຢາງກໍບໍ່ກິນ. ສິ່ງທີ່ຄວນລະວັງກໍຄືວ່າຢ່າງດຽວເນາະ ມັນມັກສົນມັກສີຫັ້ນລະ ໃຫ້ຕົ້ນມັນລົ້ມ ມັນຫັກ ມັນຂູດ ມັນຂີດ ແລ້ວກໍຕາຍໃນທີ່ສຸດເນາະ. ມີແຕ່ແນວນັ້ນຊື່ໆ. ເຮົາກໍຈະປ່ອຍໃສ່ແບບນີ້ ຈົນວ່າຫຍ້າມັນໝົດ ແລ້ວກໍເອົາອອກເນາະ. ສຳບາຍເລີຍ. ຄັນຖ້າຫາກວ່າຕົ້ນຢາງພາລາທ່ານຍັງນ້ອຍ ປີໜຶ່ງປູກໄດ້ປີໜຶ່ງປີປາຍຊີ້ ຄັນຢາກເອົາປ່ອຍ ເຮົາກໍຄັດເອົາແຕ່ໂຕນ້ອຍຫັ້ນ ໂຕຜູ້ແມ່ນາງສາວນ້ອຍເນາະ ອາຍຸ 3-4 ເດືອນຫັ້ນ 5-6 ເດືອນຫັ້ນ ປ່ອຍໃສ່ນີ້ສຳບາຍເລີຍ ບໍ່ເຮັດຫຍັງ. ໂຕນ້ອຍນີ້ບໍ່ເຮັດຫຍັງ ແບບນີ້ຊິ ແບບ 4 ເດືອນ 10 ປາຍໂລ ບໍ່ເຮັດຫຍັງເນາະ ສຳບາຍເລີຍ. ອັນນີ້ມີໂຕໃຫຍ່ນຳ ໂດຍສະເພາະໂຕຜູ້ໂຕແມ່ໃຫຍ່ຫັ້ນລະ ມັນມັກເອົາເຂົ້າສົນຫຼິ້ນ ເຮັດໃຫ້ຕົ້ນຢາງມີບັນຫາເນາະ. ສະນັ້ນກໍຊິປະມານນີ້ເນາະ ຄຳຕອບກໍຄືວ່າໄດ້ພີ່ນ້ອງ ລ້ຽງແບ້ໃສ່ສວນຢາງພາລາໄດ້ ແລ້ວກໍມີຂໍ້ດີຫຼາກຫຼາຍ ແຕ່ຕົ້ນຢາງຕ້ອງອາຍຸ 2 ປີຂຶ້ນເນາະ. ກະຊິປະມານນີ້ ຫຍ້າຍັງຫຼາຍໆ ຕໍ່ແຮງກິນເນາະ ເພາະວ່າສວນໂຕນີ້ເຮົາບໍ່ໄດ້ລ້ອມ ກໍເລີຍວ່າໄດ້ມາເຝົ້າເອົາ ປ່ອຍ 2 ຊົ່ວໂມງເຫຼືອກິນ. ຖາງຫຍ້າໄປໃນຕົວເນາະ. ໂອເຄ ພີ່ນ້ອງ ກໍຊິປະມານນີ້ແຫຼະເນາະ ກໍຖືວ່າຄຳຕອບກໍປະມານນັ້ນແຫຼະເນາະ ທີ່ວ່າບາງທ່ານຖາມກັນເຂົ້າມາ ກ່ຽວກັບການລ້ຽງແບ້ຢູ່ໃນສວນຢາງພາລາ. ແຕ່ວ່າຄັນຖ້າຫາກວ່າຕົ້ນມັນໃຫຍ່ຂຶ້ນ ໃບມັນປົກຄຸມໝົດ ຫຍ້າທາງພື້ນນີ້ມັນກໍບໍ່ຂຶ້ນໄຫວຢູ່ແລ້ວ. ແລ້ວຖາມວ່າແບ້ກໍຍັງປ່ອຍໄດ້ ກໍໄດ້ຢູ່ເນາະ ແຕ່ວ່າແບ້ບາງໂຕນີ້ອາດຈະບໍ່ກິນດີປານໃດ ເພາະວ່າບໍ່ມັກກິນຫຍ້າຢູ່ໃນຮົ່ມເນາະ. ໂອເຄ ປະມານນີ້ແຫຼະພີ່ນ້ອງ ເຊັ່ນເກົ່າເຊັ່ນເດີມເນາະ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມຊ່ອງເຮົາມາໂດຍຕະຫຼອດ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ. ຂ່າວລືມາວ່າ ເຈົ້າເປັນດອກຟ້າລາຕີ ທ່າມກາງແສງສີ ຄົນດີມີສາຍແຫນແຫ່ ບ້ານນອກຄົນຈົນ ໜ້າມົນບໍ່ສົນໃຈແລ ບ້ານນອກບໍ່ມີດອກແອ ມີແຕ່ກໍພຽງສາຍລົມ ເມື່ອແອເພພັງຮ່າງກາຍເສຍສູນ ຮູບຊົງຂອງເຈົ້າໝົດຄຸນ ເນື້ອອຸ່ນເຈົ້າຄົງຕຣອມຕົມ ຢ່າລືມບ້ານນອກຂອງເຮົາເຖີດໜ້າຕາຄົມ ຈະຂໍພັດແມ່ແອວກົມ ດ້ວຍລົມ